ສະບາຍດີພໍ່ຕູ້ພໍ່, ມື້ນີ້ເຮົາກະໄດ້ມີບຸນຮອດຍອດເຖິງເນາະ ຊິໄດ້ມາກາບຫຼວງປູ່ສິລາ ຢູ່ທີ່ວັດກາລະສິນເນາະ ຢູ່ທີ່ຈັງຫວັດກາລະສິນ. ໄດ້ມາມື້ນີ້ກະເປັນວັນສິນໃຫຍ່ 15 ຄ່ຳ ເດືອນເພັງ ເຮົາກະໄດ້ມາບຸນຮອດຍອດເຖິງ ໄດ້ມາກາບເພິ່ນ. ໂອ້ ມາຮອດຄັ້ງແລກທີ່ໄດ້ມາ ໄດ້ຍິນແຕ່ເພິ່ນວ່າເພິ່ນໄດ້ມາເຫັນຕົວຈິງ. ມື້ເຊົ້າເຮົາກະໄດ້ໃສ່ບາດເນາະ ໄດ້ໃສ່ບາດ ໃສ່ບາດ. ຄົນຫຼາຍຫຼາຍ. ໄດ້ນະ ຂອບຄຸນຄ່ະ ດຽວເຂົາຈະຂະຫຍັບໃຫ້. ວັດຫຼວງປູ່ສິລາ. FC ພໍ່ຕູ້ພໍ່ ເຂົ້າມາເບິ່ງກະໃຫ້ໄດ້ບຸນນຳກັນ ໃຫ້ໄດ້ບຸນຫຼາຍໆເດີ. ບຸນຮອດຍອດເຖິງ ໃຫ້ໄດ້ມາຮອດຫຼວງປູ່ສິລາ. ມື້ນີ້ເປັນວັນສິນໃຫຍ່. ໂອ້ຍ ໄດ້ມີໂອກາດມາ. ພໍ່ຕູ້ພໍ່ເພິ່ນກະຊິຖວາຍຜ້າໄຕ ຖວາຍຜ້າໄຕຫຼວງປູ່ສິລາ. ອັນເພິ່ນວ່າປະມານ 9 ໂມງ ຫຼວງປູ່ຊິອອກມາ, ຫຼວງປູ່ຍັງສັນເຂົ້າ. ມື້ນີ້ກະເປັນຕອນເຊົ້າວັນເສົາ ຊິມາເລກຸດຫຼວງປູ່ເພິ່ນນອນພັກຢູ່ນີ້ ເປັນກຸດເພິ່ນ ອັນນີ້ກະບ່ອນຄົນມາກາບໄຫວ້. ໄດ້ບຸນນຳກັນເບິດທຸກຜູ້ທຸກຄົນ ທີ່ເຂົ້າມາຕິດຕາມພໍ່ຕູ້ພໍ່ ຊ່ອງພໍ່ຕູ້ພໍ່ ເພຈພໍ່ຕູ້ພໍ່ ຂໍໃຫ້ໄດ້ບຸນຫຼາຍໆ ເຊົ້າວັນເສົາ. ຕູ້ພໍ່ນີ້ໄປຕະຫຼອດ ຂຶ້ນເໜືອລົງໃຕ້. ນີ້ກະເປັນໃສ່ບາດເນາະ ໃສ່ບາດທີ່ວັດຫຼວງປູ່ສິລາ. ລວມທັງເບິດກະມີເຈັດບາດ. ບາດທຳອິດນີ້ຊິເປັນບາດຫຼວງປູ່ ບາດທຳອິດເປັນບາດຫຼວງປູ່ສິລາເດີ FC ເບິດທຸກຄົນ. ບາດທຳອິດນີ້ເປັນບາດຫຼວງປູ່ ໃສ່. ໂອ້ ພໍ່ຕູ້ພໍ່ນີ້ບຸນຫຼາຍ ບຸນຫຼາຍ ມາຮອດຮອດເຖິງ ເພິ່ນມາຮອດວັດຫຼວງປູ່ສິລາພຸ້ນໃດ໋ ເພິ່ນບໍ່ໄດ້ທຳມະດາໃດ໋ ເພິ່ນ. ບ່ອນນັ້ນກະຊິເປັນບ່ອນຫຼວງປູ່ສິລານັ່ງ ອອກໃຫ້ພອນ ອອກຕົນຍາດໂຍມ. ສິລາ. ວັດຫຼວງປູ່ສິລາ ໂອ້ຍ ງາມຫຼາຍ ງາມຫຼາຍ ຄັກໆໆ. ງາມ ບ່ອນສວນເພິ່ນກວ້າງຄັກ ສະອາດສະອ້ານ ສວຍງາມຕາດີ ບ່ອນວັດເພິ່ນເດີ FC ພໍ່ຕູ້ພໍ່ ຖ້າວ່າທ່ານໃດ ພີ່ນ້ອງທີ່ຢູ່ໄກເນາະ ທີ່ຢູ່ USA ມາເມືອງລາວ ມາທ່ຽວປະເທດລາວ ຢາກໄປທ່ຽວຫັ້ນໄປທ່ຽວນີ້ ບໍ່ຮູ້ຈັກບ່ອນໄປ ບໍ່ມີຜູ້ພາໄປ ຫຼືບໍ່ຮູ້ຈັກທາງ ໃຫ້ພໍ່ຕູ້ພໍ່ພາໄປໄດ້ເດີ. ພໍ່ຕູ້ພໍ່ນີ້ພາທ່ຽວໄດ້ເບິດທຸກບ່ອນ ພໍ່ຕູ້ພໍ່ ເພາະວ່າເພິ່ນໄປຕະຫຼອດ ຕູ້ພໍ່ນີ້ ຂຶ້ນເໜືອລົງໃຕ້ ພໍ່ຕູ້ພໍ່. ໂອ້ຍ ພໍ່ຕູ້ພໍ່ນະ ນີ້ເພິ່ນກຳລັງທຳຄວາມສະອາດ. ມື້ນີ້ວັນເສົາ ຊ້ຳຄົນກະຊິຫຼາຍ ໜຶ່ງວັນເສົາ ສອງມາວັນພະໃຫຍ່. ໂອ້ ຜູ້ຄົນມາຫຼາຍຂະໜາດເລີຍ. ພໍ່ຕູ້ພໍ່ກັບເຮົາກໍພາກັນມາຮອດພີ້ເສີຍ ຍັງວ່າສອງເຖົ້າ ທີ່ຈະບໍ່ຄິດຢາກໄປໃສ ພາກັນໄປໂລດໄດ໋ ສອງເຖົ້ານີ້ ປຸບປັບໂລດ. ນີ້ກໍຢູ່ເຮືອນວານນີ້ກໍໄດ້ ຈົນຄ່ຳ ກໍຄິດ ໂອ້ຍ ມື້ນີ້ວັນສິນແນ່ເນາະ ເພາະໄປກາລະສິນ ໄປເພາະໄປວ່າ ໄປໃຫ້ກາບຫຼວງປູ່ສິລາ ໄປຂໍພອນນຳເພິ່ນວ່າ ເພິ່ນກະຕິ ແຕ່ເມຍບໍ່ຢາກໄປໃສໄດ໋ ຊວນໄປໃສກໍໄປ ໄປໂລດໄດ໋ ອັນພໍ່ຕູ້ພໍ່ນີ້ກະ ສຳເລັດ 11 ຍັງວ່າສອງເຖົ້າ ໄປໃສໄປໄດ້ເບິດ. ໂອ້ ມີແຕ່ບ່ອນສວຍງາມ. ຕອນນີ້ກໍຊິເປັນຈຸດນ້ຳພຸເພິ່ນເນາະ ຈຸດນ້ຳພຸ. ອັນນີ້ກໍເປັນບ່ອນທີ່ເຮົານັ່ງຖ້າ ສາລາທີ່ເຮົານັ່ງຖ້າຫຼວງປູ່ ຫຼວງປູ່ຊິອອກມາໃຫ້ພອນຈັກໜ່ອຍ ເຮົາມານັ່ງຖ້າ ນັ່ງຖ້າຫຼວງປູ່ຢູ່ຫັ້ນ. ເຮົາກໍອອກມາເວລາອັນໃຫ້ພໍ່ຕູ້ພໍ່ນັ່ງຖ້າຢູ່ຫັ້ນ ຢູ່ບ່ອນຫັ້ນ ແລ້ວເຮົາກໍມາຫາຖ່າຍຄລິບໃຫ້ FC ພໍ່ຕູ້ພໍ່ເບິ່ງ ວ່າສວຍງາມສ່ຳໃດທີ່ວັດກາລະສິນຂອງຫຼວງປູ່ສິລາ. ແມ່ FC ເອີຍ ເຮົາກຳລັງຊິຍ່າງອອກໄປ ອັນ ຫຼັງຈາກມາຈາກເບິ່ງນ້ຳພຸແລ້ວ ເຮົາກຳລັງຊິຍ່າງໄປ ອັນ ຫາເບິ່ງອ້ອມວັດ FC ຕູ້ພໍ່ເບິ່ງ ຫ້ອຍລັດຫົນທາງນີ້ນະ ຫ້ອຍນີ້ ໂອ້ຍ ຄັກໆໆໆ ແທ້ໆ ຍັງວ່າ ໂອ້ຍ ໃຫ້ໂຊກໃຫ້ລາບລູກຫຼານບໍ່ ຫຼວງປູ່ເອີຍ ສາທຸ ໂຜດພາຍລູກຫຼານເດີ. ຫວ່າງກີ້ນີ້ໂຕໜຶ່ງໄຕ່ຢູ່ໃນຫັ້ນ ບັດຍ່າງມາອີກ ພໍມາພໍ້ໂຕໜຶ່ງຢູ່ກົກໄມ້ນີ້ FC ຕູ້ພໍ່ເອີຍ ບຸນແດ່ ເອົາໂຊກເອົາລາບນຳກັນເດີນີ້ເດີ ນີ້ເດີ. ໂອ້ຍ ສາທຸເດີ ຫຼວງປູ່ເອີຍ ໂຜດພາຍລູກຫຼານໄດ໋ ລູກຫຼານມາຂໍພອນ. ໂອ້ຍ ຄັກໆໆ ພຸ້ນ ເພິ່ນຢູ່ເທິງກົກໄມ້ພຸ້ນໃດ໋ ໂຕໜຶ່ງຫັ້ນຢູ່ອັນເລື່ອຍຍ່າງຂ້າມທາງ ໂຕໜຶ່ງເພິ່ນງອຍຕະໂປດຢູ່ເທິງອັນກົກໄມ້ພີ້. ໂອ້ ເຮົາກະຫາຖ່າຍຈຸດໃຫ້ອັນ FC ພໍ່ຕູ້ພໍ່ເບິ່ງນີ້ ຫໍລະຄັງເພິ່ນກະບັກໃຫຍ່ໆ ບັກງາມໆ ຫໍລະຄັງເພິ່ນເດ້ ຫຼວງປູ່ເພິ່ນກະຢືນຊີ້ຢູ່ຫັ້ນ. ອ່ານ ນົກກະຈັບມືເພິ່ນອີກໄດ໋ຫັ້ນໃດ໋. ຫໍລະຄັງສວຍງາມຫຼາຍ. ອ່ານ ພາກທາງເບື້ອງນັ້ນກະຊິເປັນອັນຮູບຫຼວງປູ່ສິລາ ຮູບຫຼວງປູ່ສິລາເພິ່ນນັ່ງຢູ່ ພາກທາງເບື້ອງນັ້ນກະ ແຕ່ວ່າເຮົາມາກາບຫຼວງປູ່ສິລາຢູ່ພາກເບື້ອງນີ້ ເພິ່ນວ່າອັນ ເຮົາມື້ຄືນເຮົາມາຮອດຄ່ຳແລ້ວເນາະ ມາຈາກອັນໜອງຄາຍ ຂີ່ລົດຕູ້ຈາກໜອງຄາຍ ຂີ່ລົດຕູ້ຈາກໜອງຄາຍມາລົງ ມື້ຄືນນີ້ເຮົາມາຮອດກາລະສິນກະຄ່ຳແລ້ວເນາະ. ອັນເຮົາອອກຈາກໜອງຄາຍຫັ້ນ ຈາກໜອງຄາຍ ຂີ່ລົດຕູ້ຈາກໜອງຄາຍມາອັນອຸດອນ ຄົນລະ 55 ບາດ ຈາກອັນລົດຕູ້ຈາກອັນໜອງຄາຍມາອຸດອນ ຈາກອຸດອນມາຕໍ່ລົດຕູ້ມາອັນກາລະສິນນີ້ ຄົນໜຶ່ງ 100 ກວ່າບາດ. ໄດ້ຍິນສິບບ້ານຊ່າຫ້າບ້ານເລືອ ໂອ້ ວັດຫຼວງປູ່ສິລານີ້ສັກສິດ ເພິ່ນວ່າ ຜູ້ໃດຢາກຂໍພອນ ຜູ້ໃດມີຫຍັງກໍມາຂໍນຳເພິ່ນ ກັບເມືອກໍຊິມີໂຊກມີລາບ ຊີວິດຊີວາງເບິດທຸກສິ່ງທຸກຢ່າງ. ກໍເລີຍ ສິບບ້ານຊ່າຫ້າບ້ານລື ກໍເລີຍເອົາມາກາບຂໍພອນນຳຫຼວງປູ່ ເຮົາກໍໄດ້ບຸນຮອດຍອດເຖິງ. ຜູ້ໃດຢາກມາ ຄັນມາແຕ່ໄກຢາກມາທ່ຽວ ຕິດຕໍ່ພໍ່ຕູ້ພໍໄດ້ເດີ ພໍ່ຕູ້ພໍພາໄປພາທ່ຽວໄດ້. ຕູ້ພໍນີ້ໄປໃສແຕ່ໄດ້ເບິດ ພໍ່ຕູ້ພໍຂຶ້ນເໜືອລົງໃຕ້ ປະເທດລາວ ປະເທດໄທ ຍັງບໍ່ໄດ້ໄປແຕ່ຫວຽດນາມ ພໍ່ຕູ້ພໍນະ. ໂດຍ ເຮົາກໍລໍຖ້າຈັກໜ້ອຍ ປະມານ 9 ໂມງ ຫຼວງປູ່ເພິ່ນຊິໄດ້ອອກມາໃຫ້ພອນ. ໃສ່ ໂອ້ ນີ້ເດີ ຜູ້ໃດໄດ້ມາວັດຫຼວງປູ່ສິລານີ້ ເພິ່ນມີຂາຍຄົບເບິດເຄື່ອງໃສ່ບາດ. ຂາຍຄູ່ມື້ບໍ່ເຄື່ອງໃສ່ບາດນີ້? ທຸກວັນເລີຍເນາະ. ແມ່ນ ທຸກວັນ ຊຸດລະ 100 ຈ້າ ຖົງລະ 100 ຊຸດລະ 100 ໃສ່ບາດ. ຖ້າມາ ມາອຸດໜູນໄດ້ເດີ ຊາວ FC ພໍ່ຕູ້ພໍ ເບິ່ງແດ່ ຜູ້ເພິ່ນນັ່ງຂາຍຕໍ່ໜ້າວັດ ທາງເຂົ້າວັດເລີຍນີ້ນະ ເຕັມເລີຍ. ນີ້ເດ້ ໂອ້ ຄັກອີ່ຫຼີ. ເຮົາ ຍັງບໍ່ມັກກ້ອງປານໃດ. ບໍ່ມັກປານໃດ. ເອົາລົງຢູທູບເບີໄດ້ນີ້ນະ. ໂດຍ ຫັ້ນເດ້ ໃສ່ໃຫ້ກໍໄດ້ເດີ ເດີ ຫັ້ນເດ້. ອັນນີ້ກໍຊິເປັນໂຊນຄ້ອງໃຫຍ່ເນາະ ເບິ່ງນະ ຄ້ອງໃຫຍ່ອີ່ຫຼີຫຼໍ. ໂອ້ຍ ງາມແທ້ງາມວ່າ. ທີ່ສວນຢູ່ວັດຫຼວງປູ່ສິລານີ້ ຄົນກຳລັງມາຫຼາຍແທ້ຫຼາຍວ່າ. ເທີ ສວນດອກໄມ້ງາມໆ ສະອາດສະອ້ານ ກວ້າງ ສ່ຳຊິຍ່າງ ສ່ຳຊິເດີນ. ເຮົາກໍກຳລັງຊິມຸ່ງໜ້າໄປຫາພໍ່ຕູ້ພໍເດີ ບາດນີ້ພໍ່ຕູ້ພໍເພິ່ນນັ່ງຢູ່ພຸ້ນແລ້ວ ຢູ່ສາລາພຸ້ນ. ເຮົາກໍໄດ້ຍ່າງເຂົ້າມາຈຸດສາລາ ທີ່ພໍ່ຕູ້ພໍກຳລັງນັ່ງລໍຖ້າ ອັນຫຼວງປູ່ເພິ່ນອອກມາເນາະ. ໄກ່ສາມໂຕຢືນຢູ່. ອັນນີ້ກໍຊິເປັນບ່ອນເພິ່ນໃຫ້ບູຊາຜ້າໄຕເນາະ ບູຊາຜ້າໄຕໄປຖວາຍຫຼວງປູ່. ຫຼວງປູ່ກໍອະທິຖານ ມາບູຊາຜ້າໄຕແລ້ວກໍໄປນັ່ງອະທິຖານ ຜູ້ໃດອະທິຖານຫຍັງກໍອະທິຖານຂໍພອນນຳຫຼວງປູ່ໄດ້. ອັນນີ້ກໍເປັນທີ່ເຮົານັ່ງລໍຖ້າຫຼວງປູ່ອອກມາເນາະ. ອັນນີ້ພໍ່ຕູ້ພໍເພິ່ນກໍນັ່ງ ຕອນເຮົາມາເມື່ອເຊົ້ານີ້ແຕ່ເຊົ້າໆ 5 ໂມງເຊົ້າ ບໍ່ທັນໄດ້ມີຄົນ ຄົນປະມານ 10 ຄົນນີ້ແຫຼະເມື່ອເຊົ້າ. ບັດສວຍມາແລ້ວ ໂອ້ຍ ຄົນຫຼາຍຂະໜາດເລີຍນີ້ ຄົນຫຼາຍຂະໜາດ. ອັນນີ້ກໍເປັນຈຸດທີ່ເພິ່ນກຳລັງອະນາໄມເນາະ ຈຸດທີ່ຫຼວງປູ່ມານັ່ງໃຫ້ພອນອອກຕົນຍາດໂຍມ ເຮົາກໍໄດ້ຢູ່ຈຸດນີ້. ຫຼວງປູ່ອອກມາ ເຮົາຊິໄດ້ຖ່າຍໃຫ້ FC ເຫັນນຳກັນເດີ FC ເບິດທຸກຜູ້ທຸກຄົນ. ຈັນໂທ ປັນນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ. gacchantu sabbarogo vinassatu, mā te bhavatvantarāyo, sukhī dīghāyuko bhava. Abhivādanasīlissa niccaṃ vuḍḍhāpacāyino, cattāro dhammā vaḍḍhanti, āyu vaṇṇo sukhaṃ balaṃ. Bhavatu sabbamaṅgalaṃ. ອ້າວ FC ພໍ່ຕູ້ພໍ່ ເຮົາກະຊິໄດ້ຈົບຄລິບສ່ຳນີ້ກ່ອນເນາະ. ຖ້າຫຼວງປູ່ມາຈະຊິຖ່າຍໃຫ້ເບິ່ງໃໝ່ ໂອເຄ.